ໂອເຄ ຄລິບນີ້ເຮົາຈະທຳການຝາກເງິນເຂົ້າໃນໂບຣກເກີ Exness ຫຼັງຈາກທີ່ກ່ອນໜ້ານີ້ເຮົາໄດ້ເຮັດວິທີການສະໝັກບັນຊີ ແລະ ໄດ້ສາທິດວິທີການຜູກບັນຊີລະຫວ່າງ Exness ກັບ MetaTrader 5 ຫຼືວ່າ MT5 ເນາະ ເພື່ອທຳການເທຣດໄປແລ້ວ. ສະນັ້ນຄລິບນີ້ກໍເລີຍຈະທຳການຝາກເງິນເຂົ້າເນາະ ເພື່ອເອົາໄປເທຣດ ຫຼືວ່າເອົາໄປເຮັດທຸລະກຳຕ່າງໆ. ເຊິ່ງ ນະ ປັດຈຸບັນແມ່ນທາງ Exness ບໍ່ສາມາດທີ່ຈະຝາກເງິນເຂົ້າຜ່ານຊ່ອງທາງທະນາຄານລາວທີ່ເປັນເງິນກີບເນາະ, ມີແຕ່ຝາກຜ່ານຊ່ອງທາງຄຣິບໂຕ ຫຼືວ່າພວກ Binance ຕ່າງໆ. ໂອເຄ ເຮົາໄປເບິ່ງວິທີການນຳກັນເລີຍ. ໃຫ້ທຸກຄົນເຂົ້າໄປທີ່ໃນແອັບຂອງ Exness ເນາະ. ຫຼັງຈາກທີ່ເຂົ້າມາແລ້ວ ຜູ້ໃດທີ່ຍັງບໍ່ທັນມີພອດບັນຊີຈິງເນາະ ກໍສາມາດທີ່ຈະເປີດໄດ້ບ່ອນນີ້ ເພື່ອທຳການຝາກເງິນເຂົ້າມາ. ເຮົາເລືອກເປັນ Standard ເນາະ, ບັນຊີ Standard ແລ້ວກົດດຳເນີນການຕໍ່. ໃນໜ້ານີ້ກະເຮົາຈະບໍ່ໄດ້ປັບປ່ຽນຫຍັງຫຼາຍເນາະ. ຜູ້ໃດທີ່ຢາກປັບ leverage ເນາະ ກໍສາມາດທີ່ຈະປັບໄດ້. ເຂົາເຈົ້າໃຫ້ມາ 1/2000 ເນາະ, ເຮົາສາມາດທີ່ຈະປັບໄດ້ຕາມຄວາມເໝາະສົມ. ແຕ່ວ່າເຮົາປັບໃຫ້ມັນເໝາະສົມເນາະ, ເພາະວ່າຖ້າຫາກວ່າເຮົາເຕີມຈຳນວນເງິນໜ້ອຍ ແລ້ວເອົາໄປປັບ leverage ທີ່ຕ່ຳ ມັນບໍ່ສາມາດທີ່ຈະອອກອໍເດີໄດ້. ໜ້ານີ້ກໍໃຫ້ທຸກຄົນຕັ້ງລະຫັດຜ່ານເນາະ, ເຊິ່ງລະຫັດຜ່ານມັນປະກອບດ້ວຍ 8 ຫາ 15 ຕົວ. ຖ້າເປັນໄປໄດ້ກໍໃຫ້ທຸກຄົນໃສ່ລະຫັດຜ່ານ Gmail ກໍໄດ້ເນາະ, ຫຼືຖ້າບໍ່ໄດ້ກໍໃຫ້ທຸກຄົນຕັ້ງໃໝ່. ຈະມີຕົວອັກສອນນ້ອຍໃຫຍ່ເນາະ, ຕົວເລກ ແລ້ວກະອັກຂະລະພິເສດປະມານນັ້ນ. ຍົກຕົວຢ່າງ ຂ້ອຍຊິຕັ້ງເປັນ Modernize ເນາະ underscore ແລ້ວກະໃສ່ເປັນ 2026 ປະມານນີ້. ຖ້າຫາກວ່າລະຫັດຂອງເຮົາຜ່ານເນາະ ຫຼືວ່າປອດໄພ ມັນກໍຈະຕິກໆໃຫ້ເນາະ ໂຕຢູ່ລຸ່ມຫັ້ນ. ຖ້າຂຶ້ນແບບນີ້ສະແດງວ່າຜ່ານແລ້ວ. ຫຼັງຈາກນັ້ນເນຍ ໃຫ້ທຸກຄົນກົດສ້າງບັນຊີເນາະ. ທຸກຄົນຢ່າລືມເນາະ, ຢ່າລືມຈົດບັນທຶກລະຫັດໂຕນີ້ໄວ້ ເພາະວ່າເວລາເຮົາໄປລັອກອິນໃນ MT5 ເນາະ ຈຳເປັນຕ້ອງໄດ້ໃຊ້ລະຫັດໂຕນີ້ໃນການເຂົ້າສູ່ລະບົບຂອງ MT5. ຕອນນີ້ເຮົາກໍໄດ້ບັນຊີ ຫຼືວ່າພອດບັນຊີຈິງມາແລ້ວປະມານນີ້. ເຮົາສາມາດທີ່ຈະເຕີມເງິນເຂົ້າມາໄດ້ເລີຍ. ກົດໄປທີ່ບ່ອນໄອຄອນຝາກເງິນ. ໃຫ້ທຸກຄົນເລືອກເປັນວິທີການຊຳລະເງິນທັງໝົດເນາະ, ເພາະວ່າມັນຈະສະແດງຊ່ອງທາງຕ່າງໆທີ່ເຮົາສາມາດເຕີມເງິນເຂົ້າມາໄດ້ເນາະ. ເຊິ່ງ ນະ ປັດຈຸບັນແມ່ນມີ Bangkok ເນາະ, ມີ Binance Pay, ມີ Bitcoin, Ethereum ເນາະ, Skrill ຫຼືວ່າພວກຊ່ອງທາງຄຣິບໂຕຕ່າງໆ. ບັນຊີທະນາຄານລາວແມ່ນຍັງບໍ່ທັນໄດ້. ເຊິ່ງເປົ້າໝາຍຂອງເຮົາໃນມື້ນີ້ກໍຄືເຮົາຈະໃຊ້ເປັນຄຣິບໂຕເນາະ, ເຊິ່ງຈະໃຊ້ເຄືອຂ່າຍທີ່ມີຊື່ວ່າ BEP20 ເນາະ, ຫຼືວ່າຖ້າຈະເວົ້າລວມໆກໍຄືຈະເປັນ Binance Smart Chain ເນາະ. ໂອເຄ ຫຼັງຈາກນັ້ນແມ່ນເຮົາດຳເນີນການຕໍ່ໄດ້ເລີຍ, ດຳເນີນການຕໍ່ໄດ້ເລີຍ. ໃນໜ້ານີ້ກໍໃຫ້ທຸກຄົນຄັດລອກເນາະ, ຄັດລອກເອົາທີ່ຢູ່ກະເປົາຂອງເຮົານັ້ນແຫຼະ ຂອງ Exness ເນາະ ໄປ. ມື້ນີ້ຂ້ອຍຈະໃຊ້ Binance ເນາະ ໃນການເຕີມເງິນເຂົ້າມາ, ເຊິ່ງທຸກຄົນສາມາດທີ່ຈະໃຊ້ເປັນແອັບອື່ນໆເນາະ, ບໍ່ສະເພາະແຕ່ Binance ເນາະ, ບໍ່ວ່າຈະເປັນ OKX ບໍ ພວກ Bybit ບໍ ພວກ MetaMask ເນາະ, Trust Wallet ອີ່ຫຍັງຕ່າງໆໄດ້ໝົດເນາະ, ຫຼືວ່າ BS Trade ກໍໄດ້ຄືກັນ. ຂໍພຽງແຕ່ມີເຄືອຂ່າຍເນາະ, ມີເຄືອຂ່າຍໃດໜຶ່ງ ບໍ່ວ່າຈະເປັນ BEP20 ບໍ ຫຼືວ່າ TRX ຫຼືວ່າອີ່ຫຍັງກໍຕາມເນາະ ທີ່ມັນຕົງກັນ. ຕົວຢ່າງຂ້ອຍໃຊ້ເປັນ Binance ເນາະ. ຫຼັງຈາກທີ່ເຂົ້າມາໃນແອັບ Binance ກໍໃຫ້ທຸກຄົນກົດໄປບ່ອນຊັບສິນນີ້ ແລ້ວກົດໄປທີ່ຫຼຽນທີ່ເຮົາມີຢູ່ເນາະ. ເຊິ່ງມື້ນີ້ຂອງເຮົາຕ້ອງເປັນ USDT BEP20 ເນາະ. ຫຼັງຈາກນັ້ນເຮົາກໍເລືອກເອົາເປັນໂຕນີ້ USDT ເຊິ່ງໃນຕົວຢ່າງນີ້ຂ້ອຍມີຫຼຽນຢູ່ 83. ຫຼັງຈາກນັ້ນເຮົາກົດສົ່ງ ເລືອກເອົາເປັນຖອນຄຣິບໂຕ. ໂອເຄ ໃນໜ້ານີ້ແມ່ນທີ່ຢູ່ ໃຫ້ທຸກຄົນວາງທີ່ຢູ່ກະເປົາເງິນຂອງ Exness ເນາະ ທີ່ເຮົາກັອບປີ້ມາຫວ່າງກີ້ນີ້ ກໍຄືໂຕນີ້ເນາະ ມາວາງໃສ່ຫ້ອງທີໜຶ່ງ. ຫຼັງຈາກນັ້ນເຄືອຂ່າຍເນາະ ແນ່ນອນຕ້ອງໄດ້ເລືອກໃຫ້ມັນຄືກັນກັບໃນເບື້ອງຂອງ Exness ເນາະ ກໍຄືເປັນ BEP20 ເນາະ BEP20. ອັນນີ້ກໍຕ້ອງເລືອກໃຫ້ມັນຖືກເນາະ, ຖ້າວ່າເຄືອຂ່າຍບໍ່ຕົງກັນແມ່ນເງິນຈະຫາຍໄປເລີຍເນາະ, ມັນຈະສັບສົນວຸ່ນວາຍອີກ, ຕ້ອງໄດ້ເລືອກໃຫ້ມັນຖືກ. ຫຼັງຈາກນັ້ນແມ່ນເຮົາໃສ່ຈຳນວນເງິນທີ່ເຮົາຕ້ອງການທີ່ຈະຝາກເຂົ້າໄປເນາະ. ຂັ້ນຕ່ຳແມ່ນ 10 ຫຼຽນ. ຕົວຢ່າງມື້ນີ້ຂ້ອຍຈະຝາກເຂົ້າໄປປະມານ 20 ຫຼຽນ. ເພິ່ນຈະມີເນາະ ທາງ Binance ເຂົາເຈົ້າມີຄ່າທຳນຽມປະມານ 0.01 ຖືວ່າບໍ່ເປັນຫຍັງ. ເຮົາກົດຖອນເງິນໄປເລີຍ. ອັນນີ້ກໍກົດຢືນຢັນເນາະ. ອັນນີ້ຈະເປັນຂັ້ນຕອນການ ຢືນຢັນຄວາມປອດໄພຕາມ Binance ນັ້ນແຫຼະ ອາດຈະໃຊ້ເປັນລາຍນິ້ວມືບໍ ຫຼືວ່າຢືນຢັນຜ່ານ Gmail ຕ່າງໆ ຫຼືວ່າ 2FA ຫຍັງຕ່າງໆ. ໂອເຄ ຫຼັງຈາກນັ້ນເຮົາກໍມີແຕ່ລໍຖ້າເງິນເຂົ້າ ເຊິ່ງຊ່ອງທາງນີ້ແມ່ນຖືວ່າໄວພໍສົມຄວນ. ເຮົາຝາກເຂົ້າມາຈາກ Binance ປຸບ ມັນກໍຈະເຂົ້າມາຢູ່ນີ້ເລີຍ ເຫັນບໍ່ 19.99 ເນາະ ບໍ່ໄດ້ລໍຖ້າຫຍັງເລີຍ ຖືວ່າຝາກເຂົ້າມາກໍເຂົ້າມາເລີຍ ປຸບເຂົ້າປັບວ່າຊັ້ນຊະ. ອັນນີ້ກໍຈະເປັນຊ່ອງທາງໜຶ່ງເນາະ ທີ່ວ່າໄດ້ຮັບຄວາມນິຍົມ ແລ້ວກໍວ່ອງໄວທີ່ສຸດ. ຫຼັງຈາກທີ່ເຮົາຝາກເງິນເຂົ້າມາເນາະ ຖ້າຫາກວ່າເຮົາຢາກໄປເຊື່ອມຕໍ່ ກໍກົດເບິ່ງລາຍລະອຽດບ່ອນນີ້ ກົດໄປທີ່ບ່ອນການຕັ້ງຄ່າ. ອັນນີ້ເຮົາເບິ່ງຂໍ້ມູນເພື່ອຈະໄປເຊື່ອມຕໍ່ກັບ MT5 ເນາະ. ທຸກຄົນ ຂໍ້ມູນທີ່ຕ້ອງໄດ້ໃຊ້ກໍຄືຈະມີຕົວ ID ຫັ້ນ ແລ້ວກໍເຊີເວີເນາະ ເຊີເວີຂອງເຮົາຈະເປັນ 38 ເນາະ MT5 Rail 38 ຕົວນີ້ ແລ້ວກໍລະຫັດຜ່ານທີ່ເຮົາຕັ້ງກ່ອນໜ້ານີ້ເນາະ ໃນການເຂົ້າສູ່ລະບົບ. ເຮົາໄປທີ່ແອັບ MT5 ຈາກນັ້ນທ່ານໃດທີ່ຍັງບໍ່ທັນໄດ້ເຊື່ອມຕໍ່ ກໍກົດໄປທີ່ບ່ອນສາມຂີດຫັ້ນ ແລ້ວກໍກົດເລີ່ມຕົ້ນໄດ້ເລີຍ. ກົດເຄື່ອງໝາຍບວກເນາະ ແລ້ວກໍຄົ້ນຫາໂບຣກເກີຂອງທຸກຄົນເນາະ ທີ່ຈະທຳການເຊື່ອມຕໍ່. ຕົວຢ່າງມື້ນີ້ຂອງຂ້ອຍຈະເປັນ SNS ເນາະ Technology Ltd. ຫຼັງຈາກນັ້ນເຮົາກໍລົງຊື່ເຂົ້າໃຊ້ເນາະ ຕາມທີ່ແນະນຳກ່ອນໜ້ານີ້ ກໍຄືໂຕທີໜຶ່ງແມ່ນເຮົາໃສ່ເລກ ID ເນາະ ເລກ ID ທີ່ເຮົາກັອບມາຈາກ SNS ຕົວນີ້ເລີຍ ເລກ ID ກະເປົາບັນຊີຈິງຂອງເຮົາຫັ້ນແຫຼະ. ລະຫັດຜ່ານແມ່ນໂຕທີ່ເຮົາຕັ້ງກ່ອນໜ້ານີ້ ຂອງຂ້ອຍຈະເປັນ moder_2026 ແມ່ນບໍ່? ແລ້ວກະເຊີເວີເນາະ ເຊີເວີຕົວນີ້ທຸກຄົນຕ້ອງໄດ້ເລືອກໃຫ້ມັນຖືກຕ້ອງ. ຂອງເຮົາເປັນ MT5 Rail 38 ແມ່ນບໍ່? ເຫັນບໍ່? SNS MT5 Rail 38 ເນາະ. ຕອນນີ້ຍັງເປັນ 18 ຢູ່ ເຮົາຕ້ອງໄດ້ປ່ຽນໃຫ້ມັນຖືກຕ້ອງຕົງກັນທັງສອງຟາກ. ໂອເຄ ຫຼັງຈາກທີ່ເຮົາໃສ່ຂໍ້ມູນປະມານນີ້ເນາະ ID ລະຫັດຜ່ານ ແລ້ວກໍເລືອກເຊີເວີແລ້ວ ເຮົາກໍກົດລົງຊື່ເຂົ້າໃຊ້. ໂອເຄ ຕອນນີ້ເຮົາກໍໄດ້ທຳການເຊື່ອມຕໍ່ກັບ MT5 ເປັນທີ່ຮຽບຮ້ອຍແລ້ວ ທຸກຄົນສາມາດທີ່ຈະເທຣດໄດ້ເລີຍ. ກໍໃຫ້ທຸກຄົນເລືອກເອົາຊັບສິນທີ່ເຮົາຢາກເທຣດເນາະ ຫຼືວ່າຄູ່ເງິນ ເປັນ XAU ເນາະ ຈະເປັນ ເຂົາເອີ້ນວ່າເປັນທອງຄຳເນາະ ຕົວນີ້. ກົດຄ້າງເຂົ້າໄປແລ້ວກໍກຣາຟ ມັນກໍຈະເຂົ້າສູ່ລະບົບການເທຣດຂອງ SNS ເຫັນບໍ່ ທຸກຄົນ ກໍຈະປະມານນີ້. ໂອເຄ ແລະ ນີ້ກໍເປັນວິທີການຝາກເງິນເຂົ້າໃນໂບຣກເກີ SNS ຜ່ານຊ່ອງທາງຄຣິບໂຕເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.